ສະບາຍດີເນາະ. ທຸກຄົນເຄີຍຮູ້ບໍ່ວ່າຕອນເມື່ອກ່ອນ ຕອນເຮົາຍັງນ້ອຍເນາະ ເຊິ່ງເຮົາເອງກໍເປັນຄົນທີ່ບໍ່ຮູ້ໂດຍຊ້ຳວ່າອາຊີບຄືຫຍັງ, ແຕ່ມັນກໍຈະມີພໍ່ມີແມ່ເຮົາ ຫຼືວ່າມີອ້າຍເຮົາ ຄົນຂ້າງໆກໍຈະມາບອກວ່າ ໃຫຍ່ມາເຈົ້າຊິເປັນອີ່ຫຍັງ ໂດຍທີ່ເຮົາບໍ່ຮູ້ວ່າອາຊີບນັ້ນຄືຫຍັງ. ແລ້ວເຂົາກໍມີຊ່ອຍໃຫ້ເຮົາເລືອກວ່າ ຢາກເປັນທະຫານ, ຢາກເປັນຕຳຫຼວດ, ຢາກເປັນຄຸນໝໍ, ຢາກເປັນນັກກົດໝາຍ, ຢາກເປັນທະນາຄານບໍ່, ເຈົ້າເຮັດວຽກທະນາຄານ. ຄືເຂົາເລືອກໃຫ້ເຮົາປະມານ 10 ອາຊີບ. ສຳລັບວັນນີ້ຢາກຈະບອກທຸກຄົນວ່າ ຖ້າທຸກຄົນເລືອກໄດ້ແຄ່ 10 ອາຊີບ ຫຼືວ່າເລືອກຕາມທີ່ເຂົາສະເໜີ, ເປັນຫຍັງເຮົາຕ້ອງເລືອກຕາມເຂົາສະເໜີ? ຍ້ອນຫຍັງ? ເພາະເຂົາສະເໜີມາແລ້ວເຂົາບອກເຫດຜົນ, ເຮົາກໍຄິດວ່າ ເອີ ອາຊີບນັ້ນດີສຳລັບເຮົາ, ເໝາະສຳລັບເຮົາ, ຈົນເຮັດໃຫ້ເຮົາຄອຍຕາມຢາກຈະເຮັດເນາະ. ສຸດທ້າຍເຮົາກໍເລືອກເຮັດ, ເລືອກຮຽນ. ພໍເລືອກຮຽນປຸບເນີ້ຍ ຄວາມໝາຍຄືຫຍັງ? ເຮົາກຳລັງຈະບອກວ່າ ເຮົາເລືອກອາຊີບຕາມທີ່ຄົນຂ້າງບ້ານພໍໃຈ, ພໍ່ແມ່ພໍໃຈ, ໝູ່ຄູ່ພໍໃຈ, ພີ່ນ້ອງພໍໃຈ, ແຕ່ຍົກເວັ້ນຕົວເຮົາບໍ່ພໍໃຈເລີຍ. ເຮົາຈະຮູ້ຈັ່ງໃດຕອນເຮົາບໍ່ພໍໃຈ? ເວລາເຮົາຮຽນໜັງສືກັບວິຊາທີ່ເຮົາເລືອກ ໂດຍໃຫ້ຄົນອື່ນພໍໃຈ, ເພາະວ່າເຂົາຈະດີໃຈກັບເຮົາຕອນທີ່ເຮົາເສັງເຂົ້າຕິດ. ເສັງຕົວຢ່າງ ເສັງແພດຕິດ, ສົມມຸດເຮົາເລືອກແພດນະ, ຕິດປຶບ ເຂົາກໍດີໃຈ ຊື່ນຊົມເຮົາວ່າເຮົາດີໃຈ, ພໍ່ແມ່ອາດຈະດີໃຈ, ບາງເທື່ອຂ້າງົວຂ້າຄວາຍໃຫ້ເຮົາອີກວ່າເຮົາເສັງຕິດ. ຕໍ່ມາຄືເສັງຈົບໄດ້ໃບປະກາດ ເຂົາກໍຈະດີໃຈ. ຕໍ່ມາໄດ້ເຮັດວຽກ ເຂົາຍິ່ງດີໃຈເລີຍ. ແຕ່ຢາກຈະບອກທຸກຄົນວ່າ ຖ້າທຸກຄົນເຮັດແບບນີ້ ແລ້ວຫຼັງ 30 ປີລະ ໃຜຈະຮັບຜິດຊອບຊີວິດເຮົາ? ສະນັ້ນ ຍ້ອນຫຍັງຈຶ່ງບອກຈັ່ງຊັ້ນ? ເພາະເຮົາເລືອກອາຊີບຕາມຄົນອື່ນພໍໃຈ, ແຕ່ເຮົາຄົນດຽວທີ່ບໍ່ພໍໃຈ. ເຮົາຈະເກີດຄວາມທຸກຕອນໃດ? ຕອນເຮົາຮຽນ ໃຊ້ເວລາ 5-6 ປີ. ມັນບໍ່ແມ່ນວ່າບໍ່ດີນະ, ດີ, ແຕ່ປັດຈຸບັນຍຸກຂອງໂລກມັນປ່ຽນແປງ. ການຮຽນທີ່ດີເນີ້ຍ ມັນບໍ່ຮູ້ວ່າຕົວໃດດີ, ແຕ່ໃຊ້ຊີວິດຈິງ. ເພາະບາງເທື່ອເຮົາຮຽນດົນເກີນໄປ, ກັບມາຕະຫຼາດມັນບໍ່ຕ້ອງການ. ໂລກປັດຈຸບັນນະ ກວ່າເຮົາຊິຮຽນຈົບເນີ້ຍ ຕະຫຼາດມັນປ່ຽນແປງແລ້ວ, ກວ່າເຮົາຊິຮຽນຈົບ ທຸກຢ່າງມັນປ່ຽນແປງແລ້ວ. ສະນັ້ນຢາກຈະບອກວ່າ ໃນຂະນະທີ່ເຮົາຮຽນເນີ້ຍ ມັນຈະເຮັດໃຫ້ຈັ່ງໃດ? ເຮົາເມື່ອຍ, ເຮົາບໍ່ມັກ, ເຮົາຮູ້ເລີຍ ໂຄດຊີຣຽສ, ແຕ່ຄົນທາງບ້ານດີໃຈ. ສະນັ້ນຢາກຈະບອກທຸກຄົນວ່າ ຖ້າທຸກຄົນເລືອກແບບນີ້ຕາມທີ່ຄົນອື່ນມັກ, ຄຸນກໍຈະກາຍເປັນຄົນໜຶ່ງທີ່ບໍ່ມີຄວາມສຸກ. ຈຳເປັນບໍ່ ການທີ່ຈະມີຄວາມສຸກຕ້ອງຫຼັງກະສຽນເນາະ, ຕ້ອງຫຼັງກະສຽນ ຫຼືຈຳເປັນບໍ່ຕ້ອງຫາວຽກທີ່ຕົວເອງມັກ ຕ້ອງຫຼັງກະສຽນ? ປັດຈຸບັນພວກເຮົາໂຊກດີທີ່ສຸດ ທີ່ເປັນຍຸກອອນລາຍ, ຍຸກດິຈິຕອນເນາະ. ຫຼາຍໆຄົນກໍບອກວ່າຕົວເອງບໍ່ພ້ອມ, ບໍ່ເກັ່ງ, ບໍ່ຫຍັງ, ນັ່ງຖ້າ, ໂອ້ຍ ຕົວເອງບໍ່ເປັນ, ແຕ່ຄົນອື່ນເຮັດໄດ້ແລ້ວກໍບອກວ່າ ເອີ ຕົວເອງບໍ່ທັນ, ບໍ່ມີໂອກາດ. ທີ່ຈິງໂອກາດຢູ່ກັບເຮົາທຸກຢ່າງ, ໂດຍສະເພາະປັດຈຸບັນຍຸກອອນລາຍ ເປັນຍຸກທີ່ມາແຮງທີ່ສຸດໃນໂລກເຂົາຕ້ອງການເນາະ, ເປັນຍຸກທີ່ ຄືຢາກຈະບອກທຸກຄົນເລີຍ, ຖ້າທຸກຄົນບໍ່ເຂົ້າໃຈຄຳວ່າຍຸກອ້ອນວອນສື່ໂຄສະນານີ້, ເພາະເມື່ອກ່ອນເຮົາເກີດບໍ່ທັນ. ເມື່ອກ່ອນນີ້ ກວ່າຄົນໜຶ່ງຈະອອກໜ້າກ້ອງ, ຄົນອື່ນຈະດຶງ ຈະອອກໂທລະທັດ, ຈະອອກໃຫ້ຄົນອື່ນເຫັນເຮົານີ້ ຕ້ອງໃຊ້ເງິນມະຫາສານ, ຕ້ອງໄປຂໍ. ປັດຈຸບັນທຸກທ່ານ ໂຄດຟຣີ, ຟຣີອີ່ຫຼີ, ເພາະວ່າເຮົາສາມາດອອກກ້ອງໄດ້ເລີຍ ໂດຍບໍ່ຕ້ອງເສຍເງິນ, ໂດຍສະເພາະທາງເຟສບຸກ ຫຼືທາງຢູທູບ ຫຼືທາງອີ່ຫຍັງກໍໄດ້ທີ່ມັນສາມາດອອກທາງສື່ມວນຊົນໄດ້. ເພາະຍ້ອນຫຍັງ? ສິ່ງທີ່ຢາກຈະບອກທຸກຄົນ, ຖ້າທຸກຄົນຢາກປະສົບຜົນສຳເລັດເໝືອນກັບຫຼາຍໆຄົນ, ແຄ່ມີສາມຂໍ້ເລີຍ. ຂໍ້ໜຶ່ງຄືເລືອກອາຊີບທີ່ຕົວເອງເຮັດແລ້ວມີຄວາມສຸກມັກທີ່ສຸດ, ອີ່ຫຍັງກໍໄດ້. ຖ້າເຮົາມີຄວາມສຸກ ເຮົາຈະເຮັດຈົນແບບບໍ່ຮູ້ສຶກເມື່ອຍເລີຍ. ແຕ່ປັດຈຸບັນເຮົາລອງຍ້ອນອາຊີບຂອງຕົວເອງເຮັດປັດຈຸບັນ, ບໍ່ແມ່ນວ່າບໍ່ດີນະ, ແຕ່ເຮົາເຮັດໃຫ້ຄົນອື່ນພໍໃຈອະ, ມັນຍົກເວັ້ນຕົວເອງ. ຢ່າງເຊັ່ນ ຕອນແລງວັນທິດກັບຕອນແລງວັນສຸກ, ຄວາມຮູ້ສຶກຄົນລະເລື່ອງເລີຍ. ຕອນແລງວັນສຸກເປັນຫຍັງ? ຮູ້ສຶກດີ. ພໍຕອນແລງວັນທິດເປັນຫຍັງ? ອັນນີ້ຄືອາຊີບທີ່ເຮົາມັກບໍ? ມັນບໍ່ແມ່ນ. ອາຊີບທີ່ເຮົາມັກຄືເຮົາຈະບໍ່ຮູ້ສຶກຢ່າງນີ້ເລີຍ. ສະນັ້ນຢາກຈະບອກທຸກຄົນວ່າ ໜຶ່ງ ຂໍ້ແລກຄືຫາອາຊີບທີ່ເຮົາມັກ. ຂໍ້ທີສອງ ເຮົາຕ້ອງເບິ່ງວ່າຄົນມາຖາມເຮົານີ້ອີ່ຫຍັງຫຼາຍທີ່ສຸດທີ່ເຂົາຢາກຮູ້. ຖ້າເຂົາຖາມຫຼາຍເຮົາທີ່ສຸດນີ້ ປັດຈຸບັນນັ້ນແຫຼະຄືລູກຄ້າຂອງເຮົາ. ຄືຢ່າງຂ້າພະເຈົ້າເຮັດປັດຈຸບັນນີ້ ຄົນມາຖາມຂ້າພະເຈົ້າຫຼາຍທີ່ສຸດຄື ຈະເຮັດຈັ່ງໃດຈະມີເງິນ? ເຮັດຈັ່ງໃດຈະມີເງິນ ໂດຍທີ່ຕົວເອງບໍ່ມີຕົ້ນທຶນ? ນີ້ແຫຼະຄືລູກຄ້າ. ຂໍ້ທີສາມ ຕົວເອງສາມາດແກ້ໄຂອີ່ຫຍັງໃຫ້ກັບຄົນຫຼາຍໆຄົນເຫຼົ່ານັ້ນ. ສະນັ້ນວັນນີ້ຂ້າພະເຈົ້າຢາກຈະຝາກທຸກຄົນທີ່ຄິດຍາກກັບການເລີ່ມຕົ້ນຊີວິດ ບໍ່ໄດ້ຍາກເລີຍເນາະ. ຢ່າງຂ້າພະເຈົ້າເຂົ້າມາປັດຈຸບັນກໍສາມາດເປັນເຈົ້າຂອງບໍລິສັດ Love ATK ທີ່ສາມາດແກ້ບັນຫາກັບນ້ອງໆຫຼາຍຄົນ ແຄ່ປະມານ 2-3 ເດືອນ ສາມາດແກ້ບັນຫາກັບນ້ອງໆຫຼາຍຄົນເກືອບ 100 ກວ່າຄົນ ຈາກມາເລີ່ມຕົ້ນບໍ່ມີເງິນ ບໍ່ມີທີ່ຢູ່ ບໍ່ມີເງິນແມ້ແຕ່ກີບດຽວ ແຕ່ປັດຈຸບັນເຂົາສາມາດຊື້ລົດຈັກ ສາມາດຝາກເງິນໃຫ້ພໍ່ແມ່ເດືອນລະ 2-3 ລ້ານກີບ. ສະນັ້ນວັນນີ້ຢາກຈະບອກທຸກຄົນວ່າ ໃນໂລກເນີ້ຍເຮັດໄດ້ທຸກເລື່ອງ ເພາະຍຸກມັນປ່ຽນແປງແລ້ວ. ເຮົາບໍ່ປ່ຽນແປງວັນນີ້ ຄົນອື່ນກໍປ່ຽນລະ. ແລະອີກເລື່ອງໜຶ່ງ ຕ້ອງເຄລຍຕົວເອງເລື່ອງການບໍລິໂພກຂໍ້ມູນລົບ ຢ່າງເຊັ່ນ ຂ່າວສານລົບໆນະ ທີ່ບອກແຕ່ເລື່ອງລົບໆ ຢ່າບໍລິໂພກເລີຍ. ແລະຢາກຈະປ່ຽນແປງຕົວເອງຢ່າງໄວທີ່ສຸດ ຄືປ່ຽນຄົນຄົບ. ຖ້າປ່ຽນຄົນຄົບໄວເທົ່າໃດ ຊີວິດປ່ຽນດີເທົ່ານັ້ນ. ການທີ່ບອກວ່າປ່ຽນຄົນຄົບ ບໍ່ໝາຍຄວາມວ່າເຮົາຈະເລີກບໍ່ສົນໃຈກັບຄົນຮັກ ຄົນເກົ່າທີ່ເຄີຍເປັນໝູ່ ບໍ່ແມ່ນ. ແຕ່ແຄ່ເຮົາໃຊ້ເວລາກັບຄົນທີ່ບໍ່ຢາກສຳເລັດໃນຊີວິດເນີ້ຍໃຫ້ນ້ອຍລົງ. ແຕ່ບໍ່ໝາຍຄວາມວ່າເຮົາເລີກເຂົາ, ແຕ່ເຮົາໄປຫາຄົນທີ່ຢາກຈະປ່ຽນຊີວິດຕົວເອງ, ຢາກຈະສ້າງສັນຊີວິດຕົວເອງ, ຢາກຈະຫາສິ່ງດີໆຊີວິດຕົວເອງ. ອັນນີ້ຄືບອກໄດ້ເລີຍເປັນເຄັດລັບ. ສະນັ້ນການຫາຕົວຕົນຂອງຕົວເອງບໍ່ຍາກ, ແຄ່ຫາສາມຢ່າງ. ໜຶ່ງ ເຮັດໃນສິ່ງທີ່ຕົວເອງມັກ. ສອງ ຄົນອື່ນຖາມເຮົາເລື່ອງອີ່ຫຍັງຫຼາຍທີ່ສຸດ. ຂໍ້ທີສາມ ເຮົາແກ້ໄຂອີ່ຫຍັງເຂົາໄດ້. ຖ້າທຸກຄົນໄດ້ແບບນີ້ ຄືຊີວິດນີ້ໂຄດສະບາຍເລີຍ. ວັນນີ້ຫຼາຍຄົນກໍບອກ ໂອເຄ ດັ່ງໄຊລາ ຫຼືວ່າທ່ານໄຊລາເວົ້ານີ້ ຄືແມ່ນແທ້ ເຈົ້າມີປະສົບຜົນສຳເລັດ. ແມ່ນ ລາຍລະອຽດມັນຫຼາກຫຼາຍ ຫຼາຍຢ່າງອີ່ຫຼີ ກວ່າຈະໄດ້ຈຸດນີ້. ແຕ່ເຊື່ອເຖາະ ຖ້າລົງມືເຮັດ ທຸກທ່ານຈະເຈີ. ການຕັ້ງຄຳຖາມຄືກັນ. ຫຼາຍຄົນເຂົາບອກວ່າ mindset ຄວາມຄິດນີ້ມັນຕ້ອງໃຫ້ຜ່ານ, ຄວາມຄິດຕ້ອງຜ່ານ. ສົມມຸດວັນນີ້ເຮົາຢາກຈະເປັນເຈົ້າຂອງທຸລະກິດ ແຕ່ວິທີຄິດເຮົາບໍ່ຜ່ານ, ເຮົາແຄ່ວ່າ ອໍ ຄິດຢາກຈະເປັນເຈົ້າຂອງທຸລະກິດ ຢາກຈະລວຍ, ອໍ ເປັນໄປບໍ່ໄດ້, ເຮົາບໍ່ມີຕົ້ນທຶນ. ເພາະເຮົາກຳລັງຕອບຄຳຖາມໃຫ້ຕົວເອງ, ກໍຄືເຮົາກໍຈົບ, ຢຸດ, ບໍ່ຢາກຄິດຕໍ່. ແຕ່ຖ້າວັນນີ້ທຸກຄົນມີວິທີຄິດທີ່ດີ, ຢາກຈະເປັນເຈົ້າຂອງທຸລະກິດ, ຢາກສຳເລັດ, ຕ້ອງເຮັດແບບໃດລະ? ຕ້ອງໄປຫາໃຜ? ສະໝອງເຮົາຈະຫາ, ສຸດທ້າຍເຮົາຈະເຈີທາງນັ້ນເອງ. ວັນນີ້ຖ້າຜູ້ໃດຢາກຈະປ່ຽນແປງຈາກຄົນທີ່ບໍ່ມີເງິນ, ບໍ່ມີຫຍັງເລີຍ, ພື້ນຖານເສດຖະກິດ, ພື້ນຖານຫຍັງບໍ່ມີ, ຄືຢ່າງຂ້າພະເຈົ້າບໍ່ມີຫຍັງ. ຖ້າຢາກຮູ້ລາຍລະອຽດ ສາມາດທັກເບີທີ່ອອກມາທາງນີ້ໄດ້.